ດເນາະ ມານີ້ພີ່ນ້ອງເອີຍເນາະ. ໂອ້ຍ ຄ່ຳມືດຕື່ນຕາສອງພໍ່ລູກ. ມາແຕ່ໃສ ມາແຕ່ໃສນີ້? ມາແຕ່ບ້ານສະແລວ ມາແຕ່ບ້ານສະແລວ ມາຖ່າຍຄລິບນີ້ແຫຼະ. ໂອ້ ກໍເລີຍມາແວ່ເລີຍ. ໄປເຂດໃດແບບໃດ ມາແລ້ວພີ່ນ້ອງເອີຍ. ມາແຕ່ຫາແອ່ວສາວທາງໃດເນາະນີ້ເນາະ. ສາວກົງມີ ສາວໃຈດີ ສາວລ້ຽງ ນ້ອງອັນຕະກິງ. ໄປຮອດໃສແລ້ວ ອັນຂັ້ນຕອນເຮັດເຮືອນເຮັດຊານໃຫ້ລາວ? ອັນວ່າອັນເຮືອນນ້ອງຕະກິງນະ ອັນຊ່າງເພິ່ນມາເອົາເຫຼັກໄປເຊື່ອມແລ້ວອາຈານເດ້. ແຕ່ເຮືອນນ້ອງກົງມີນີ້ຂ້ອຍສັ່ງໄປເບິດແລ້ວ ເຄື່ອງນະຂອງວ່າ. ຍັງເຫຼືອແຕ່ຊ່າງ ບັດນີ້ບໍ່ມີຊ່າງ. ໂອ້ ເຮືອນນ້ອງກົງມີ ມີຂ່າວດີຫຍັງອັນນີ້? ກະເຮັດຫ້ອງນ້ຳຫັ້ນແຫຼະ. ປາດໂທ້ ບ່ອງປົດທຸກພີ່ນ້ອງເອີຍເນາະ. ໂດຍ ເວົ້າເບິ່ງລາວບຸກເບີກກັນຕົ້ນໄມ້ໃຫ້ ຜະລຶກອີລາວວ່າ. ຄັນວ່າຄືຄົນແບບວ່າບໍ່ເອົາໃຈໃສ່ ຫຼືວ່າແບບວ່າທີມງານນະ ຂ້ອຍໄປໄດ້ເຫິງລະ. ມັນ ເພິ່ນບໍ່ຢາກໃຫ້ບັກບໍ່? ເພິ່ນບໍ່ຢາກໃຫ້ບັກ ແລ້ວເວົ້າໃສ່ແບບ ໂອ້ ອີຫຍັງເນາະບາດນີ້ພີ່ນ້ອງເອີຍ ເອື້ອຍເພິ່ນມາແມ່ນໝາກຫຸ່ງ ແມ່ນໝາກຫຸ່ງ ຕົ້ມໄກ່ ໄກ່ເຖົ້າ. ໂອ້ ໄກ່ມັນເຖົ້າແລ້ວເອົາໝາກຫຸ່ງໃສ່ມັນເປື່ອຍໄວ ເນາະ. ຢ່າເວົ້າໃສ່ເຖົ້າເຮີມຫຼາຍກວ່ານີ້ ເຖົ້າ ລາວໂດດມັນເນາະ. ໂດຍ ຊິວ່າແນວໃດ ເວົ້າເຖົ້ານີ້ ຈັກແດ່ລາວວ່າ. ເຈົ້າຄືບໍ່ພາກັນຕຳກິນ? ຕຳຢູ່ເອື້ອຍ ໝາກໜຶ່ງ ຫາເກີດມານີ້ ຫາເກີດກິນໝາກໜຶ່ງ. ເຖິງຢູ່ບໍ່ ໄມ້ເຖິງຢູ່ບໍ່? ເຮັດພີ່ນ້ອງເອີຍ ລະວັງລົງເອົາພຸ້ນແຫຼະ ຫ້ວຍພຸ້ນແຫຼະ ຕົກຫ້ວຍພຸ້ນແຫຼະນີ້. ອຶບ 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 ມາເຮັດກິນ ໂອ້ ເນາະ ມືອາຊີບເດ້ນະ. ພໍໄດ້ອັນນັ້ນພີ່ນ້ອງເອີຍ ພໍ ບອກລູກບອກເມຍແລ້ວບໍ່ ຜົມຂອງ ໂທແລ້ວ ໂທແລ້ວ ລູກລາວກໍເອົາມານຳ. ນ້ອງໄຊພີ່ນ້ອງເອີຍ ນ້ອງໄຊເນາະ. ລູກມາໃໝ່ກໍຍັງ ມີລູກໃໝ່ໄດ້ເຮົາເດ້. ເອົ້າ ມີອີກແລ້ວບໍ່? ໂດຍ ມາອີກແລ້ວ ໂດຍ ເອົາແລ້ວ ວ້າວ ອັນເຊີໄພ ເຊີໄພເດີນີ້ທ່ານພີ່ນ້ອງເອີຍ. ນີ້ບໍ່ ນັບ ແມ່ນໆ ໃສ່ນີ້ ບໍ່ ລູກເຮົາອັນນີ້ເດ້ ນ້ອງໄວ ນ້ອງໄວ ເດ້. ໂອ້ຍ ເອົາກະລູກເຮົາ. ປຶບ ປຶບ ໂຕເນາະ ຈຸເຂົ້າ ຈຸຟືນຫຼັງໄຟ ພີ່ນ້ອງເອີຍ ຄ້າງໝໍ້ສອງເຕົາມື້ນີ້ເນາະ. ອາດຊິເປັນເຕົາໜຶ້ງເຂົ້າກັບເຕົາຕົ້ມເຕົາແກງໂຕນີ້ພີ່ນ້ອງເອີຍ. ອ່ະເນາະ ຕັດພາບບັນຍາກາດມາສູ່ບ້ານເຊົ່າຂອງທີມງານຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກ່ອນອື່ນທາງບ່າວຈັນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນ. ມື້ນີ້ແສນພິເສດພີ່ນ້ອງເອີຍເນາະ ມື້ນີ້ລົງຄົວອີກແລ້ວ ມື້ນີ້ພີ່ນ້ອງເອີຍ. ພໍດີທາງບ່າວຈັນເນາະ ໄດ້ຮັບນ້ຳໃຈພີ່ນ້ອງ ຫຼືວ່າຮັບສະພານບຸນຈາກພໍ່ໃຈດີເນາະ ພີ່ນ້ອງເນາະ. ກ່ອນອື່ນກໍຕ້ອງຂໍຂອບອົກຂອບໃຈ ຂອບພະຄຸນທາງພໍ່ຄຳສິງພີ່ນ້ອງເອີຍເນາະ. ເພິ່ນຊ່ອຍນ້ອງເຈືອງເລື່ອງລົດຈັກ ແລະກະເລື່ອງໄຟພີ່ນ້ອງເອີຍ ເຂົ້າບ້ານກະເປັນທີ່ຮຽບຮ້ອຍເນາະ. ທາງພໍ່ເພິ່ນຢາກຕອບບຸນແທນຄຸນເນາະ ເພິ່ນວ່າຢາກມອບນ້ຳໃຈໃຫ້ທີມງານເນາະ ເບິດສູ່ຄູ່ສູ່ຄົນວ່າຊັ້ນພີ່ນ້ອງເອີຍເນາະ. ເພິ່ນວ່າຂໍລ້ຽງເຂົ້າຈັກມື້ໜຶ່ງເດີວ່າຊັ້ນ ມີຜູ້ໃດແດ່ເນາະ ນຳເຮືອນເຊົ່າເຮົາວ່າຊັ້ນພີ່ນ້ອງເອີຍເນາະ. ກະປະມານຫົກເຈັດຄົນເນາະ ມາບໍ່ຄົບພີ່ນ້ອງເອີຍ ມີແຕ່ບ່າວບຸນວັດປ່າ ບ່າວບຸນສາລະວັນ ບ່າວຊຽງ ລຸງເຮີມ ບ່າວຈັນ ແລ້ວກະອາຈານລາວເນາະ ຫົກຄົນໜຶ່ງເນາະ. ໂອ້ ພີ່ນ້ອງເອີຍ ກະບໍ່ເປັນຫຍັງເນາະ ພີ່ນ້ອງເນາະ ທາງພໍ່ເພິ່ນລ້ຽງວ່າຊັ້ນພີ່ນ້ອງເອີຍ. ເພິ່ນວ່າ ອັນນີ້ເພິ່ນບອກເອງເດີພີ່ນ້ອງເດີເນາະ ເພິ່ນບົ່ງມາວ່າ ຢາກໃຫ້ທີມງານນີ້ຊື້ເປັດເພິ່ນນະເນາະ ເອົາເປັດມາສູ່ກັນກິນລາວວ່າພີ່ນ້ອງເອີຍເນາະ. ມາເຮັດແນວໃດກໍໄດ້ເນາະ ພໍດີທາງບ່າວຈັນກໍໄປສັ່ງໃນຮ້ານເພິ່ນ ໃຫ້ເພິ່ນຄົວໃຫ້ເນາະ ມາເຮັດກິນເອງບັດນີ້ພີ່ນ້ອງເອີຍເນາະ. ຈັກຊິເຮັດເມນູໃດແດ່ ດຽວຕິດຕາມເບິ່ງນຳກັນອີກເນາະ. ກະ ໂອ້ຍ ກ່ອນອື່ນເດີພີ່ນ້ອງເດີ ຕ້ອງຂໍຂອບພະຄຸນທາງພໍ່ຫຼາຍໆເນາະ ທີ່ມອບໝາຍງານລ້ຽງນີ້ໃຫ້ທີມງານພີ່ນ້ອງເອີຍເນາະ. ມາລຸ້ນມາເບິ່ງນຳກັນຊິມີຫຍັງແດ່ເນາະ ພີ່ນ້ອງເນາະ. ແລ້ວກະພໍ່ເພິ່ນຢາກເຊີນທາງບ່າວຊຽງເນາະ ເພິ່ນຢູ່ຄົນລະເຮືອນວ່າຊັ້ນ. ເພິ່ນຢາກໃຫ້ບ່າວຊຽງມາຮ່ວມນຳ ເພາະວ່າມື້ກ່ອນນັ້ນບ່າວຊຽງເພິ່ນບຸກເບີກເນາະ ເລື່ອງເຂົ້າຟືນເຂົ້າໄຟ ໄກ່ເກ່ຍເລື່ອງຕົ້ນໄມ້ຕົ້ນຕອກໃຫ້ ເພິ່ນກໍເລີຍວ່າຢາກຮຽນເຊີນທາງບ່າວຊຽງເປັນພິເສດວ່າຊັ້ນຊະ ພີ່ນ້ອງເອີຍ ມື້ນີ້ເນາະ. ເອົ້າ ບ່າວຊຽງໄດ້ເບິ່ງໄດ້ຊົມຄລິບຢູ່ກໍມາເດີບ່າວຊຽງເດີ ມາຈູ່ໄຟນຳກັນເດີ ຄວັນໄຟເຂົ້າຕາດຳເບິດແລ້ວນີ້ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງເອີຍເນາະ ດຽວມາເບິ່ງໝູ່ເບິ່ງຄູ່ກັນ ໝູ່ຍັງບໍ່ທັນມາ ລຸງເຮີມກໍຍັງໄປພຸ້ນເນາະ. ໄປ ພີ່ນ້ອງເອີຍ ດຽວຕິດຕາມເບິ່ງເນາະ ຜັກຫຍ້າຫາຫຸ່ນເຮົາ ນີ້ ພີ່ນ້ອງເອີຍເນາະ ມີຜັກ ມີ ຈັກໝູ່ຄູ່ເພິ່ນຊິເຮັດເມນູຫຍັງເນາະ ໜ້າຊິເປັນເມນູ ເພິ່ນເອີ້ນອີ່ຫຍັງ ຕ້າເລືອດ ຕ້າບໍ່? ອໍ ແຕ່ວ່າເອົາເປັນສຸກເນາະ ໂດຍ ເປັນສຸກເອົາ ແລ້ວກະຕົ້ມ ພີ່ນ້ອງເອີຍ. ຊື້ມາ ໂອ້ ແພງເນາະ ເປັດເນາະ ໂລລະ 150,000 ໂຕໜຶ່ງເກືອບ 500,000. ໂອ້ ໂພດອີ່ຫຼີພີ່ນ້ອງເອີຍເນາະ ກວ່າບ້ານເຮົາຫຼາຍເທົ່າເລີຍເນາະ. ເອີ ບ້ານເຮົາແພງອີ່ຫຼີເດ້ເນາະ ແຕ່ວ່າເພິ່ນໃຫ້ເພິ່ນນັ້ນຄົວມາໃຫ້ພີ່ນ້ອງເອີຍເນາະ. ກະໂລລະ 150,000 ຖືກເກືອບ 4 ໂລເນາະ ໄລ່ເບິ່ງ 3 ໂລປາຍ. ແພງເລີຍ. ໂອ້ ຂາຍເປັນໂລເນາະ. ແມ່ນ ເພິ່ນຂາຍເປັນໂລ. ໂອ້ ແພງ ແພງ ແພງເນາະ. ກະບໍ່ເປັນຫຍັງເນາະ ທາງພໍ່ເພິ່ນວ່າຢາກເຫັນທີມງານຖ່າຍມາໃຫ້ເບິ່ງແດ່ເດີ ລາວວ່າ ພີ່ນ້ອງເອີຍ ມັກເນາະ. ແລ້ວເພິ່ນເປັນອັນນ່າ ຄ້າຍໆວ່າເປັນທະຫານເກົ່າ ພີ່ນ້ອງເອີຍ ເພິ່ນເຄີຍຢູ່ກັນແບບຄືຊຸມເຮົາຢູ່ນີ້ແຫຼະເນາະ. ເພິ່ນໄດ້ຄິດວ່າ ໂອ້ ວ່າທີມງານຢູ່ພ້ອມກັນແລ້ວ ແບບຄິດເຫັນຄວາມຫຼັງເນາະ. ຄິດເຫັນຄວາມຫຼັງແຕ່ກີ້ວ່າຊັ້ນຊະ ພີ່ນ້ອງເອີຍ. ເພິ່ນເຄີຍອອກອັນເນາະ ອອກຢູ່ສູນ ຢູ່ແນວໜ້າ ຫຍັງໆ ຊິປະມານນີ້ມັ້ງ ພີ່ນ້ອງເອີຍເນາະ. ພໍ່ເພິ່ນກໍເລີຍວ່າ ໂອ້ ສູ່ໝູ່ສູ່ຄູ່ຖ່າຍມາໃຫ້ພໍ່ເບິ່ງນີ້ເດີ ເພິ່ນວ່າ ພີ່ນ້ອງເອີຍເນາະ. ກໍ ໂອ້ຍເນາະ ຂອບພະຄຸນພໍ່ຫຼາຍໆເດີ ພີ່ນ້ອງເອີຍເນາະ ທີ່ລ້ຽງກັບເຂົ້າທີມງານໃນມື້ນີ້ເນາະ. ກະເອົາ ຕິດຕາມເບິ່ງກ່ອນ ພີ່ນ້ອງເອີຍ ເພິ່ນຜູ້ໃດແດ່ຊິມາແດ່ເນາະ. ໄປ ດຽວເບິ່ງຊົມນຳກັນ. ຜູ້ໃດເນາະມານີ້ ພີ່ນ້ອງເອີຍເນາະ. ໂອ້ຍ ຄ່ຳມືດຕື່ນຕາ ສອງພໍ່ລູກ. ມາແຕ່ໃສ ມາແຕ່ໃສນີ້? ມາແຕ່ບ້ານສະແລວ ມາແຕ່ບ້ານສະແລວ ມາຖ່າຍຄລິບນີ້ແຫຼະ. ໂອ້ ກໍເລີຍມາແວ່ເລີຍ. ໄປເຂດໃດແບບໃດອັນນີ້ເນາະ? ໄປຖ່າຍຄລິບນີ້ແຫຼະ. ນ້ອງ ອັນເຮືອນໃຜກໍ? ເຮືອນແມ່ນ້ອງເອີ. ໂອ້ ມີແນວໄປມອບໃຫ້ເພິ່ນບໍ່? ໂດຍ ມອບໃຫ້ເງິນ 2 ລ້ານ ແລ້ວກະຊື້ອາຫານ ຊື້ກຸ້ງ ແລ້ວກະຊື້ຊີ້ນໝູນີ້ແຫຼະ. ໂອ້ ພີ່ນ້ອງເອີຍ ຊື້ໝາກໄມ້ ຜົນລະໄມ້ນີ້. ໄປໃຫ້ລາວ. ໂດຍ ເນາະ. ໂອ້ ຖືວ່າແມ່ນ້ອງເອີງນີ້ກໍມີຜູ້ຫຼັກຜູ້ໃຫຍ່ເພິ່ນ ໂດຍ ກະລຸນາເມດຕາສົມຄວນ ພີ່ນ້ອງ ຕັ້ງແຕ່ລາວປະຮ້າງກັບຜົວນີ້ເນາະ. ໂດຍ ເພິ່ນກໍເລີຍສົງສານລາວ ພີ່ນ້ອງເອີຍເນາະ. ກະ ໂອ້ ດີໃຈນຳເນາະ. ໂດຍ ພໍດີລາວຊັ້ນມາ ເຊີນ ເຊີນ ເຊີນເຂົ້າມາກ່ອນ ໂດຍ ເນາະ. ໂອ້ ບໍ່ໄດ້ພ້າວເມືອຕິ ບໍ່ໄດ້ພ້າວຕິ? ຍັງບໍ່ໄດ້ພ້າວ. ມາກິນເຂົ້າກິນນ້ຳນຳກັນ ພໍດີຂາດຄົນເຮັດພໍດີ. ໂດຍ ໂດຍ ເຊີນ ເຊີນ ໂດຍ ຊື້ອັນ ຊື້ເປັດມາວ່າ ໂດຍ ບໍ່ມີຄົນເຮັດ ພີ່ນ້ອງເອີຍເນາະ. ພໍດີເຮົາເຮັດເລີຍ. ໂອ້ ມື້ນັ້ນລາວເຮັດແຊບໃດ໋. ໂອ້ ເອົາ ນ້ອງໄຊ ນັ່ງເດີ ນ້ອງໄຊເດີ. ເຮັດເພີ່ມມາ. ພີ່ນ້ອງເອີຍເນາະ. ໂອ້ ໂອ້ ໂອ້ໂທ້ ຜູ້ທາງນັ້ນ ພີ່ນ້ອງເອີຍ. ໂອ້ ບຸນນີ້ແຫຼະ ອີ່ຫຼີເຮົາເນາະ ມາກໍໄດ້ຕູດໂລດເນາະ. ບຸນປາກກໍດີບໍ່? ຕູດນີ້ຄືຫຍັງຕູດ? ຕູດຂະໜາດ ມາຕູດ ຕູດກິນນ້ຳນີ້ບໍ່? ຕູດ ຕູດ ຫຼືຕູດ? ເອົາ ພີ່ນ້ອງເອີຍ ຍັງຜູ້ໃດອີກແດ່ບາດນີ້ ທີມງານເຮົາ? ຍັງ ອາຈານລາວຍັງເຂົ້າຫ້ອງນ້ຳຢູ່. ຄົບເລີຍເດ້ນີ້ເນາະ. ຍັງບໍ່ຊຽງ. ໂອ້ ບໍ່ຊຽງ ບໍ່ຊຽງ ຍັງບໍ່ຊຽງ ພີ່ນ້ອງເອີຍ ບໍ່ຊຽງ. ໂອ້ ລືມບໍ່ຊຽງບໍ່ໄດ້ເດ້ນີ້ເນາະ. ທາງພໍ່ເພິ່ນວ່າຢາກລ້ຽງບໍ່ຊຽງເປັນພິເສດ ເພິ່ນວ່າ ພີ່ນ້ອງເອີຍ ຄລິບນີ້. ທີ່ລຸງກໍມາແລ້ວ ພີ່ນ້ອງເອີຍ ມາແຕ່ຫາແອ່ວສາວທາງໃດເນາະນີ້ເນາະ. ສາວ ຄົງມີສາວໃຈດີ ສາວລ້ຽງ ໂທ້ ນ້ອງອັນຕະກິງ. ໄປຮອດໃສແລ້ວ ອັນຂັ້ນຕອນເຮັດເຮືອນເຮັດຊານໃຫ້ລາວ? ອັນວ່າອັນເຮືອນນ້ອງຕະກິງນະ ອັນຊ່າງເພິ່ນມາເອົາເຫຼັກໄປເຊື່ອມແລ້ວອາຈານເດ້. ແຕ່ເຮືອນນ້ອງມີນີ້ຂ້ອຍສັ່ງໄປເບິດແລ້ວ ເຄື່ອງນະຂອງມາ. ຍັງເຫຼືອແຕ່ຊ່າງ ບັດນີ້ບໍ່ມີຊ່າງ. ໂອ້ ເຮືອນນ້ອງກໍມີ ມີຂ່າວດີຫຍັງອັນນີ້? ກະເຮັດຫ້ອງນ້ຳຫັ້ນແຫຼະ. ປາໂທ້ ບ່ອງປົດທຸກ ພີ່ນ້ອງເອີຍເນາະ. ໂດຍ ໂອ້ ສົມ ພອນແດ່ເນາະ ຢາກໃຫ້ລາວໄດ້ຢູ່ ເພາະວ່າບໍ່ມີຫ້ອງນ້ຳເດ້ພີ່ນ້ອງເອີຍເນາະ ເປັນຜູ້ແສກຜູ້ສາວແລ່ນເຂົ້າປ່າແຕ່ລະເທື່ອເນາະ. ຂ້ອຍເຫັນເປັນຕາລຸໂຕນຊາດ ສິ້ນຝັ່ງນີ້ຈ້ອນຊິ ເອົ້າ ຝັ່ງໜຶ່ງຈັບຝັ່ງຊິ ມັນຊິອອກແລ້ວ ຊິອອກແລ້ວ ລາວແລ່ນ ຕົກໝົດນັ້ນນະ. ໂອ້ ເກີບກະຖິ້ມເລີຍ ເກີບລາວນະ. ນັ້ນແຫຼະ ບໍ່ມີຫ້ອງນ້ຳ ເນາະ ກິນແນວແຊບແນວນົວນີ້ ຂາດຫ້ອງນ້ຳນີ້ ໂດຍ ໂອ້ ສຳຄັນແທ້ໃດ໋ພີ່ນ້ອງເອີຍເນາະ ໝ່ອງພົ້ນທຸກນີ້. ເຮົາບໍ່ມີຫ້ອງນ້ຳກະແລ່ນພຸ້ນລະ ລະວັງຍາກແທ້. ນີ້ແຫຼະວ່າ ອັນລຸງເອີຍ ໂດຍ ມື້ນີ້ ເພາະວ່າຄຳສິງເພິ່ນລ້ຽງກັບເຂົ້າເນາະ ມື້ນີ້ພີ່ນ້ອງເອີຍ. ເອົາ ຂອບຄຸນ ຂອບຄຸນຫຼາຍໆ. ເພິ່ນລ້ຽງກັບເຂົ້າ ບໍ່ແມ່ນວ່າ ມື້ນີ້ນະ ບໍ່ຄິດວ່າຊິວ່າ ເຫັນແມ່ນວ່າລວກຜັກກູດກັບອັນຈ້ຳແຈ່ວພິກ ຄິດວ່າຊິມາກິນຢູ່ໄດ້ ມາບັດ ຖິ້ມແລ້ວບໍ່ນະ? ຖິ້ມແລ້ວ ຖິ້ມແລ້ວ ຖິ້ມແລ້ວ. ມັນບູດນະລຸງ. ເຮົາບໍ່ໄດ້ນັ້ນ ເຮົາບໍ່ໄດ້ເອົາເຂົ້າ ເອົາເຂົ້າຕູ້ ບໍ່ໄດ້ ເຮົາເອົາເຂົ້າຕູ້ໃຫ້ ມັນບູດໄວເດ້ ຜັກກູດນີ້ນະ ບູດໄວ ເນົ່າໄວ. ແຕ່ວ່າຄັນເຮັດເປັນນີ້ ໂອ້ຍ ຜັດກະແຊບແທ້ໆ ລວກກັນ ຜັດໃສ່ໝູສາມຊັ້ນ. ແລະມີແຕ່ເພິ່ງອັນລຸງນີ້ແຫຼະ ພີ່ນ້ອງເອີຍ ຕົ້ມເນາະ. ຂ້ອຍຢາກຍອມເດີວ່າຈັນເດີ ຄັນວ່າເລືອດແປງນີ້ ເພາະວ່າໃຈຂ້ອຍ ເລືອດອັນ ແລ້ວເຮົາເອົາຕົ້ມເນາະ. ບໍ່ ເອົາຕົ້ມໄດ້ ໄດ້ ຂ້ອຍຕົ້ມໄດ້ ໄດ້. ພວກກະດູກກະດ້ຽວ ເດີ ຂ້ອຍເກັບຂາວກ່ອນ. ເຈົ້າ ເຈົ້າ ໄດ້ ຕົ້ມ ແມ່ນ ບໍ່ມີບັນຫາ. ໂຕອັນວ່ານັ້ນນະ ໃຫ້ພໍ່ນ້ອງໄຊເພິ່ນເຮັດນະ. ເລືອດແປງຂ້ອຍເວົ້າດີຈາກໃຈເລີຍ ບໍ່ເຄີຍເຮັດ. ມີແຕ່ໃຫ້ຮ້ານເພິ່ນຄົວມາແລ້ວພີ່ນ້ອງເອີຍ ມີແຕ່ໃຫ້ພໍ່ນ້ອງໄຊເພິ່ນປຸງເນາະ. ໂດຍ ບໍ່ກ້າໃຫ້ເພິ່ນທຳລາຍດອກ ເຮົາກໍໄດ້. ໄປກ່ອນເດີ ພໍ່ຈັນເດີ. ເອົາ ຕິດຕາມເບິ່ງພີ່ນ້ອງເອີຍເນາະ ໝູ່ຄູ່ມາຄົບກັນກ່ອນ ຖ່າຍເປັນໄລຍະໄລຍະໃນການເຮັດແລ້ວກັນ. ເອົາ ອໍ ຮະ ເກັບຫຍັງ? ບໍ່ໄດ້ເກັບເດ້ເນາະ. ມາແລ້ວພີ່ນ້ອງເອີຍ ທາງບ່າວຊຽງເນາະ. ເບິ່ງຈັກບາດເນາະ ຄັກຢູ່ແບບນີ້. ພີ່ນ້ອງເດີ ແນມແຕ່ຫົວຈະລົດເທົ້າກ່ອນພີ່ນ້ອງເອີຍ. ສະບາຍດີປີໃໝ່. ມາແຕ່ໃສ ຄືວ່າມີຂ່າວວ່າໄປຕາດສະແລນ? ຕາດສະແລນ ໜີອອກມາເກືອບກໍບໍ່ທັນ. ໂອ້ ຮ້ອນແດດ ຮ້ອນແດດ ກັບສັນຍານນີ້ແຫຼະ ມັນ ສັນຍານບໍ່ມີເນາະ. ພາກັນໄປໃສກ່ອນນ້ອງ? ອັນ ພານ້ອງສອນເພິ່ນບໍ່? ນ້ອງສອນ ນ້ອງເພິ່ນບໍ່ວ່າງຊ້ຳ ກໍໄດ້ໄປຄົນດຽວ ໄປຫາ ໄປຫຍັງ ແມ່ລູກຫົກຫັ້ນລະ. ໂອ້ ອັນນັ້ນບໍ່? ໄປຫາແມ່ລູກຫົກ ແລ້ວກະກັບ ເພາະວ່າມີເຂົ້າຖົງຍັງຊີບນຳແລ້ວ ພໍ່ຈັນ. ປະມານ 40-50 ຊຸດນີ້ແຫຼະ. ມື້ວານນີ້ກໍເລີຍເອົາໄປແຈກກ່ອນວ່າ. ເຈົ້າ ເຈົ້າ ພີ່ນ້ອງເອີຍເນາະ. ເອົາ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ຊື້ຂອງຢູ່ຂອງກິນ ເປັນຈຸດປະສົງຂອງທາງພໍ່ໃຈດີເພິ່ນເນາະ ຜູ້ທີ່ເພິ່ນແມ່ນວ່າເຂົ້າຟືນເຂົ້າໄຟໃຫ້ນ້ອງເຈືອງນີ້ແຫຼະ. ເພິ່ນວ່າຢາກລ້ຽງບ່າວຊຽງ ເພິ່ນວ່າ ເຫັນບ່າວຊຽງເພິ່ນໄປທຸລະໃຫ້ເພິ່ນວ່າເນາະ. ເພາະວ່າເບິ່ງລາວບຸກເບີກກັນຕົ້ນໄມ້ໃຫ້ ພິລຶກອີ່ລາວວ່າ. ຄັນວ່າຄືຄົນແບບວ່າບໍ່ເອົາໃຈໃສ່ ຫຼືວ່າແບບວ່າທີມງານນະ ຂ້ອຍໄປໄດ້ເຫິງລະ. ມັນ ເພິ່ນບໍ່ຢາກໃຫ້ບັກບໍ່? ເພິ່ນບໍ່ຢາກໃຫ້ບັກ ແລ້ວເວົ້າໃສ່ແບບ ມັນເປັນຕາຢ້ານເນາະ ເຮົາກໍບໍ່ຮູ້ນະ. ມັນຄົນລະພື້ນທີ່ກັນເນາະ. ຄົນລະພື້ນທີ່ເດ້. ວ່າຕັດ ໃຫ້ຕັດງ່ານີ້ໄດ້ຢູ່ບໍ່? ອ່ະ ຄຳຕັດງ່າກໍຕັດເບິດເລີຍຕິ. ຄັນບໍ່ຕັດງ່ານະ ເອົາເບິດເລີຍ ລູກກົກຂາມກົກແຂວ ຕົວກະທັນນີ້ອອກເບິດເລີຍ. ເວົ້າຄືເວົ້າໃສ່ຕິ. ເວົ້າໃສ່ເລີຍ. ເຈົ້າກໍບໍ່ເຮັດອີ່ຫຼີເນາະ ເນາະ ຈັກອັນສະຕິງກໍມີຢູ່. ໂອ້ ເນາະ ໃສ່ໜັງງົວເຂົ້າທ້ອງເຮັດເດ້ເນາະ. ໂອ້ຍ ບໍ່ກ້າເຮືອນແລ້ວ ເຂົ້າທ້ອງຕາຍແລ້ວຂ້ອຍ. ນັ້ນແຫຼະ ພີ່ນ້ອງເອີຍ ພໍ່ເພິ່ນກໍເລີຍວ່າ ໂອ້ ວ່າຊັ້ນເນາະ ຢາກລ້ຽງເຂົ້າທີມງານ ແລ້ວກໍຢ່າລືມບ່າວຊຽງ ເພິ່ນວ່າ ພີ່ນ້ອງເອີຍເນາະ. ໂດຍ ກໍເລີຍເອີ້ນມາຄົບກັນຊະມື້ນີ້ເນາະ. ຫາກແຕ່ວ່າຍັງບໍ່ຄົບທີມງານຊ້ຳດອກ ພີ່ນ້ອງເອີຍ ເພິ່ນບໍ່ມາເນາະ. ຍັງບ່າວຍາວ ບ່າວນິວ ບ່າວໄລເນາະ ບ່າວລີ ເປັນຊ່ວງເນາະ. ໂອ້ ພີ່ນ້ອງຍັງຫຼາຍຄົນຢູ່ ແຕ່ວ່າເອົາສ່ຳນີ້ກ່ອນ ຫົກຄົນ ເຈັດຄົນເນາະ. ກັບແປດ ກັບອັນພໍ່ນ້ອງໄຊນີ້ ພີ່ນ້ອງເອີຍ ເພິ່ນເປັນມືສັງຫານໃຫ້ ພີ່ນ້ອງເອີຍ ມື້ນີ້ເນາະ. ເອົາ ເພິ່ນວ່າຂອບມົກຂອບໃຈບ່າວຊຽງຫຼາຍໆ ວ່າຊັ້ນ ພີ່ນ້ອງເອີຍ ທີ່ໄປເປັນຜູ້ຕໍ່ສູ້ໃຫ້ ວ່າຊັ້ນ ພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ເພິ່ນໄດ້ລ້ຽງ ແມ່ນໆໆ ເພິ່ນວ່າ ວ່າຊັ້ນເນາະ. ສົມມຸດວ່າຈັນຈັກຊິລອດບໍ່ລອດແລ້ວ ພີ່ນ້ອງເອີຍ. ຄັນໄດ້ຍິນເພິ່ນເວົ້າຊັ້ນ ໂຍບເລີຍໃຈຂ້ອຍເດ້. ໄປດ້ວຍກັນຫັ້ນແຫຼະເນາະ. ນີ້ໄດ້ມັນມາເຖິງຂັ້ນນີ້ແລ້ວກໍຈຳເປັນລະ ມັນກໍກັນນັ້ນແຫຼະເນາະ. ມັນກໍຕ້ອງຍວນໆໃຫ້ກັນເນາະ. ຊັ້ນມັນກໍຢູ່ນຳກັນບໍ່ໄດ້ແລ້ວເວົ້າ. ຢູ່ນຳກັນຕ້ອງຮັກແພງ. ເຮືອນຢູ່ຂ້າງຫຼັງມັນກໍເສຍປຽບແລ້ວເວົ້າເນາະ. ໝູ່ອ້ອມເບິດແຫຼະ ບໍ່ໃຫ້ເດີນຟືນເດີນໄຟເຂົ້າ ມັນກໍລຳບາກຫັ້ນນະເນາະ. ເອົ້າ ໂອເຄ ຖ້າມີແຕ່ວ່າຖ້າກ່ອນເນາະ ບ່າວຊຽງເນາະ. ໂດຍ ມາ ນັ່ງ ນັ່ງ ອຸ່ນເຄື່ອງກ່ອນເນາະ. ພໍ່ເພິ່ນວ່າອັນນັ້ນຢູ່ ພີ່ນ້ອງເອີຍເນາະ ໃຫ້ຊື້ເສື້ອຫົວຂຸດຫົວຂາດມາຢູ່ວ່າຊັ້ນ. ພໍ່ເພິ່ນນີ້ ພໍ່ເພິ່ນຢາກໃຫ້ກິນເນາະ ຢາກໃຫ້ມ່ວນ ຢາກເຫັນຊຸມທີມງານກິນນຳກັນ ເພິ່ນວ່າ ພີ່ນ້ອງເອີຍ. ເພິ່ນວ່າມ່ວນເນາະ ແຕ່ວ່າທີມງານກໍຫຼາຍຄົນເພິ່ນກໍບໍ່ໄດ້ກິນ ກໍເລັກໆນ້ອຍໆ ພີ່ນ້ອງເອີຍເນາະ ພໍມ່ວນ. ເອົາ ໂອເຄ ໂອເຄ ເອົາ ດຽວໃຫ້ເພິ່ນເຮັດຢູ່ເຮັດກິນກ່ອນ ພີ່ນ້ອງເອີຍເນາະ ຈັ່ງຕໍ່ກັນອີກ. ໂອ້ ມີຫຍັງເນາະບາດນີ້ ພີ່ນ້ອງເອີຍ ເອື້ອຍເພິ່ນມາແມ່ນໝາກຫຸ່ງ ແມ່ນໝາກຫຸ່ງ ຕົ້ມໄກ່ ໄກ່ເຖົ້າ. ໂອ້ ໄກ່ມັນເຖົ້າແລ້ວ ເອົາໝາກຫຸ່ງໃສ່ມັນເປື່ອຍໄວ ເນາະ. ຢ່າເວົ້າໃສ່ເຖົ້າເຮີມໄດ້ກວ່ານີ້ ເຖົ້າໆ ລາວໂລດມັນເນາະ. ໂດຍ ຊິວ່າແນວໃດ ເວົ້າເຖົ້ານີ້ ຈັກແນວໃດລາວວ່າ. ເຈົ້າຄືບໍ່ພາກັນຕຳກິນ? ຕຳຢູ່ເອື້ອຍ ໝາກໜຶ່ງ ຫາກໍມານີ້ ຫາກໍກິນໝາກໜຶ່ງ. ເຖິງຢູ່ບໍ່ ໄມ້ເຖິງຢູ່ບໍ່? ເຮັດ ພີ່ນ້ອງເອີຍ ລະວັງລົງເອົາພຸ້ນແຫຼະ ຫ້ວຍພຸ້ນແຫຼະ ຕົກຫ້ວຍພຸ້ນແຫຼະນີ້. ອຶບ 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 ເຮີ້ຍ ເຮີ້ຍ ຄ້າງເທິງເລີຍບາດນີ້. ບໍ່ໄດ້ລົງບໍ່ນະ? ບໍ່ ບໍ່ລົງແລ້ວ ມັນຕຸ້ຍແລ້ວ ຕຸ້ຍແລ້ວບໍ່? ໂອ້ ຍິງໄຟໃຫ້ເພິ່ນກ່ອນ. ຍັງບໍ່ລົງບໍ່ເອີຍ? ຮອດແລ້ວບໍ່? ບໍ່ເຫັນ. ຂ້ອຍວ່າຍັງບໍ່ທັນລົງນະ. ຢ້ານຢູ່ຫຼັງຄາພຸ້ນແຫຼະ. ເບິ່ງກ່ອນເດີ. ນີ້ລະ ຄ້າງຢູ່ເທິງພຸ້ນ. ມາ ເຮົາຊິແຍ່ໃຫ້ມາ. ອັນຖ້າເກັບຢູ່ລຸ່ມພຸ້ນໂລດເຈົ້ານະ. ມັນຊິໄຫຼພຸ້ນຢູ່ແລ້ວ ເບິ່ງ. ໂອ້ຍ ພີ່ນ້ອງເອີຍ ເອື້ອຍເພິ່ນມາເອົາອັນນີ້ ໝາກຄຸງ ມືດຊ້ຳເນາະ. ອຶບ ເຮີ້ຍ ອຶບ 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 ອຶບ. ອ້າວ ນີ້ເດີ ໄມ້ເດີ. ພີ່ນ້ອງເອີຍ ເນາະ ມັນຫົກຄລິບແລ້ວ ເພີ່ມເວລາ. ທີໂທ ພີ່ນ້ອງເອີຍ ເນາະ ຕັດພາບມາອີກ ບັດທີນີ້ຖືວ່າລົງໝໍ້ຢ່າງຮຽບຮ້ອຍແລ້ວ ພີ່ນ້ອງເອີຍ ເນາະ. ໂອ້ ອັນນີ້ມັນສອງໝື່ນກວ່ານີ້ໄວ້ຫຼາຍໆເດ້. ອັນນີ້ເປັນຕົ້ມເດີ ພີ່ນ້ອງເດີ ເນາະ ຕົ້ມເປັດ. ກິນເປັດກໍຊິບໍ່ເປັນຫຍັງຕິເນາະ ເຮີ້ຍເນາະ ຊິບໍ່ພັດພາກຈາກກັນຕິເນາະ ເພິ່ນເອີ້ນເນາະ. ບໍ່ ເປັດອັນນີ້ບໍ່ເປັນຫຍັງ. ເປັດ ເປັດຮ້ອງອາບ ອາບ ອາບພຸ້ນ. ເອົາ ເປັດອາບພຸ້ນເນາະ ເພິ່ນເວົ້າເນາະ. ເປັດໄລ່ທຸ່ງຫັ້ນນະ ເປັດໄຂ່ນັ້ນ. ໂຕນັ້ນເອົາມາກິນແລ້ວ ມັນພາກກັນ. ບໍ່ແມ່ນ ກັບອີກຢ່າງເພິ່ນຖືວ່າກິນແລ້ວຜິດກັນນະ. ມີປາກມີສຽງ. ແມ່ນ ມັນອາບ ອາບ ອາບບໍ່? ແມ່ນ. ທາງບ້ານມັນຄົງຄືກັນບໍ່? ແມ່ນ. ຄືກັນ ຖືຄືກັນເນາະ ບ້ານມັນຄົງເນາະ. ພີ່ນ້ອງຝັ່ງໄທກໍຖືວ່າ ເປັດອັນນັ້ນ ເປັດສີຂາວເນາະ. ເປັດອາບ ເປັດນັ້ນແຫຼະ ພີ່ນ້ອງເອີຍ. ຖ້າດີ ພີ່ນ້ອງເອີຍ ກິນໃຜຢູ່ໃຜຢູ່ລາວ. ໂດຍ. ອັນນີ້ເປັນຈຸດປະສົງຂອງທາງພໍ່ເພິ່ນເດີ ພີ່ນ້ອງເນາະ ພໍ່ເພິ່ນຢາກໃຫ້ກິນເປັດເນາະ ພໍ່ເພິ່ນວ່າຊື້ເປັດມາສູ່ກັນກິນເດີ ວ່າຊັ້ນ ພີ່ນ້ອງເອີຍ. ເນາະ. ເນາະ ຊື້ເປັດກັບຊື້ອັນເສື້ອຫົວຂາດຫົວຫຍັງຫັ້ນແຫຼະ ລາວວ່າເນາະ ພີ່ນ້ອງເນາະ. ເອົາ ສັງສັນກັນໂດນເທື່ອເດີ ພີ່ນ້ອງເດີ. ຢ່າຊ້າຢ່າວ່າກັນ ອັນນີ້ກໍໄດ້ເນາະ. ກັບ ແລ້ວກໍບາງຄົນເພິ່ນກໍບໍ່ໄດ້ກິນເນາະ. ໂດຍ. ບາງ ຄືອາຈານນີ້ກໍເພິ່ນຄະລຳ ພີ່ນ້ອງເອີຍ. ລຸງເຮີມບໍ່ໄດ້ຄະລຳໃດ. ຄືພໍ່ນ້ອງໄຊນີ້ກໍໄດ້ຢູ່ເນາະ ພໍ່ນ້ອງໄຊເນາະ ໄດ້ຢູ່ເນາະ. ສະບາຍດີ. ບໍ່ໄດ້ຄະລຳເຮົາ ພໍໄດ້ແລ້ວ ພີ່ນ້ອງເອີຍ ເນາະ. ອາຈານ ຖ່ານໃສ່ຫຍັງນີ້ນະ? ບໍ່ໃສ່ເທື່ອນະ ຕົວນີ້ນະ. ບໍ່ໃສ່ບໍ່? ພໍໄດ້ອັນນ່າ ບ່າວບຸນຄົງເພິ່ນມາເຮັດກິນ ໂອ້ ເນາະ ມືອາຊີບເດ້ນະ. ພໍໄດ້ອັນນັ້ນ ພີ່ນ້ອງເອີຍ ພໍ ບອກລູກບອກເມຍແລ້ວບໍ່ ບຸນຄົງ? ໂທແລ້ວ ໂທແລ້ວ. ລູກລາວກໍເອົາມານຳ. ລູກຜູ້ນ້ອຍນະ. ນ້ອງໄຊ ພີ່ນ້ອງເອີຍ ນ້ອງໄຊເນາະ. ລູກມາໃໝ່ກໍຍັງ ມີລູກໃໝ່ແລ້ວເດ້. ເອົ້າ ມີອີກແລ້ວບໍ່? ໂດຍ ມາອີກແລ້ວ ໂດຍ ເອົາແລ້ວ ວ້າວ ອັນນີ້ເຊີໄພຣສ໌ ເຊີໄພຣສ໌ເດີນີ້ທ່ານພີ່ນ້ອງເອີຍ ນີ້ບໍ່ ໄປນັບ ແມ່ນໆ ໃສ່ນີ້ ບໍ່ ລູກເຮົາອັນນີ້ເດ້ ນ້ອງໄວ ນ້ອງໄວ ເດ້ ໂອ້ ເອົາກະລູກເຮົາຄືກັນ ຕັດທ້ອງໄວ້ ໂອ້ ນຶກວ່າທ້ອງອີກແລ້ວ ໂດຍ ໂອ້ ຕົກໃຈເບິດນີ້ພີ່ນ້ອງເອີຍເນາະ ໄປແລ້ວຕິ ຢ່າໂລດ ອັນເມຍຫາກະມາເນາະ ໂດຍ ໄດ້ຫຍັງແດ່ມາຕ້ອນບ່າວບຸນຄົງ ກະມີແຕ່ໜໍ່ໄມ້ຫັ້ນແຫຼະ ໜໍ່ຂົມ ໂດຍ ໜໍ່ຂົມຫັ້ນແຫຼະ ເປັນອັນນ່າ ເປັນສິ່ງທີ່ທາງນັ້ນເພິ່ນເນາະ ຕ້ອງມີຂອງຝາກ ໂດຍ ມາຈາກອັນແຂວງຫຼວງພະບາງນີ້ຕ້ອງມີໜໍ່ຂົມ ພີ່ນ້ອງເອີຍ ຫຼວງພະບາງບໍ່? ໂດຍ ແມ່ນແຫຼະ ເນາະ ພີ່ນ້ອງເອີຍ ພາກເໜືອຊົນເຜົ່າກຶມມຸເນາະ ທາງນັ້ນກໍໄດ້ເນາະ ຂາວ ພີ່ນ້ອງເອີຍເນາະ ທາງນັ້ນຄົນຢູ່ພຸ້ນມັນເຢັນເນາະ ອາກາດເຢັນຂາວເລີຍ ຕອນນັ້ນປ່າຢູ່ດົງ ເປັນນີ້ໄດ້ບໍ່ຊຽງເນາະ ນອນຢູ່ເຮືອນຢູ່ຊານ ຫຼັງເຮືອນເຮົາ ນອນຫຼັບດີຝັນມ່ວນຢູ່ບໍ່? ຝັນດີຢູ່ ນັ້ນແຫຼະ ນອນກັບໃຜບໍ່ຊຽງ? ມັນງຽບ ຈັກຄົນຢູ່ພຸ້ນ? ນອນຄົນດຽວຕອນນີ້ນະ ບໍ່ ວ່າທີມງານມາກັບ ມັນເຫຼືອຢູ່ນີ້ກໍໄປພຸ້ນເນາະ ຄືວ່າບໍ່ຊອນອີ່ຫຍັງນີ້ແຫຼະ ສອງສາມສີ່ຄົນນະ ຫຼັບໄດ້ຢູ່ ເໝາະຢູ່ ລາວເປັນຄົນທີ່ວ່າເຄີຍຢູ່ໃນກຸດໃນຫຍັງ ພີ່ນ້ອງເອີຍ ເພິ່ນເຄີຍບວດເນາະ ແຕ່ຄືບ່າວຈັນນີ້ບໍ່ໄດ້ເນາະ ຢູ່ໝູ່ຫຼາຍຄົນນີ້ແຮ່ງດີ ບ່າວຈັນໄດ໋ ນອນຝັນຍັງບໍ່? ບອກໜຶ່ງກວ່າ ແຕ່ວ່າຢູ່ແບບສະຫງົບ ສະຫງົບນະ ສະຫງົບແລ້ວຢູ່ຫັ້ນນະ ເຢັນ ແມ່ນ ມັນເປັນສ່ວນໂຕ ມັນກັບມັນໄກຈາກຫົນທາງແດ່ ໄກຈາກຫົນທາງ ອັນນີ້ລົດ ໂອ້ ສຽງນອນກຳລັງມ່ວນເທື່ອ ຄໍຕົກໝອນ ເວລາມັນຕົກອັນນັ້ນນະ ສະພານ ສະພານບໍ່? ບຶ້ມ ບຶ້ມ ດັງບຶບ ບໍ່ໄດ້ຍິນຢູ່ ສະດຸ້ງ ແຕ່ສຳລັບບ່າວຈັນນີ້ໂອເຄຢູ່ ພີ່ນ້ອງເອີຍ ຄຳວ່ານອນເຈັບໆດີກະ ບໍ່ຄ່ອຍໄດ້ອັນນັ້ນດອກ ຕື່ນເຊົ້ານະ ແຕ່ວ່າມັນບໍ່ເຈັບໄວໆ ເຮົານອນຕື່ນນອນ ບ່າວຈັນນອນຢູ່ໃສ? ຢູ່ນີ້ບໍ່? ຢູ່ນີ້ແຫຼະ ນອນນຳລຸງເພິ່ນນີ້ແຫຼະ ຕື່ນເຊົ້າ ຕອນຂ້ອຍມານອນຄືນແລກນະ ກໍບໍ່ຢາກຫຼັບປານໃດ ບໍ່ຫຼັບຄືກັນ ບັດພໍເຮົາໄດ້ນອນໄປແຫຼະ ມັນກະ ຊິນເນາະ ມັນປັບຕົວໄດ້ ຂ້ອຍນອນເພາະວ່າເມື່ອຄືນນີ້ ແຕ່ກ່ອນສຽງກົນລຸງເຮີມກໍຂ້ອຍກໍບໍ່ໄດ້ຫຼັບເດ້ ຂ້ອຍນອນກັບລຸງເຮີມມາ ກໍມັກ ໂອ້ຍເນາະ ສຽງເຮີມເດ້ ເພາະວ່າໃຫ້ລາວນອນກ່ອນ ລາວກົນແຮງອີ່ຫຼີເນາະ ລຸງກໍກ່ອນບໍ່ລຸງ ບາງເທື່ອວ່າຈະເອົາສຳລີໄປອັດໄວ້ເດ້ ເອົາສຳລີໄປຍັດໄວ້ເດ້ ຍັງບໍ່ດັງບໍ່ ພີ່ນ້ອງເອີຍ ພໍຈະຄ່ອຍແຫຼະ ພໍຈະຄ່ອຍແຫຼະ ບໍ່ຈັນແມ່ນຂ້ອຍນຶກວ່າສຽງຍົນກະລະບູ ພວກຂ້ອຍກໍແຮງຄືກັນເນາະ ອໍ ໂຕໄຫຼຕະຕາດ ສາມຄົນເດີ ມື້ຄືນນີ້ເດີ ຂ້ອຍປະສານສຽງ ແຕ່ວ່າລຸງເຮີມນຳໜ້າ ລຸງເຮີມແຮງອີ່ ລຸງເຮີມ ສອງມານີ້ບໍ່ພຸ້ນປ່າ ຕາມເຮົາຈ້ະ ຂ້ອຍນອນ ນີ້ເດີ ເນາະ ນອນກົນນີ້ເປັນໄວກາງຄົນເພິ່ນເອີ້ນເນາະ ໂດຍ ແມ່ນອີ່ ຫຼີ ຂຶ້ນມາປະມານຫຼັກສາມຂຶ້ນໄປແລ້ວ ຢາກມີຄູ່ຄົນ ໂດຍ ເນາະ ເລື່ອງກົນ ຄືບາງຄົນເວົ້າວ່າບໍ່ເຄີຍກົນນີ້ແມ່ນຢູ່ ຕອນເຈົ້າຍັງນ້ອຍ ແຕ່ວ່າພໍອາຍຸເຈົ້າຫຼາຍຂຶ້ນແລ້ວນະ ເຈົ້າຊິໜີໄປໃສເຈົ້າກໍບໍ່ລອດ ເພາະວ່າອາຍຸເຮົາຫຼາຍຂຶ້ນເດ້ ເອົາ ຄລິບນີ້ດຽວບ່າວຈັນຊິຂໍໂຕລາກ່ອນຄລິບນີ້ເນາະ ດຽວຊິພົບກັນອີກຕອນຊ່ວງກິນເນາະ ຊິໃຫ້ພໍ່ເພິ່ນເບິ່ງອີກເນາະ ອັນນີ້ແຫຼະ ກ່ອນອື່ນກ່ອນຊິໄປກະ ພໍ່ເພິ່ນຢາກເຫັນບັນຍາກາດແບບຊົນແກ້ວໜ້ອຍໜຶ່ງເນາະ ມາ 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 ວ່າຊັ້ນພີ່ນ້ອງເອີຍເນາະ ອັນຂອບໃຈທາງພໍ່ເພິ່ນກ່ອນເດີ ຢູ່ດີມີແຮງເດີພໍ່ເດີ ຂອບໃຈພໍ່ເພິ່ນຫຼາຍໆ ນານໆທີພວກເຮົາກໍໄດ້ເນາະ ພໍ່ເພິ່ນອັນນັ້ນພີ່ນ້ອງເອີຍເນາະ ເພິ່ນວ່າລ້ຽງເນາະ ມື້ນີ້ລ້ຽງວ່າຊັ້ນພີ່ນ້ອງເອີຍ ນີ້ເປັນຈຸດປະສົງຂອງພໍ່ເພິ່ນ ແມ່ນ ຂອບໃຈທາງລູກໆໄດ້ຊ່ອຍກັນເຮັດໃຫ້ຜົນງານຂອງພໍ່ເພິ່ນອອກມາລາບລື່ນວ່າຊັ້ນເນາະ ໂດຍສະເພາະທາງບ່າວຊຽງ ເພິ່ນໄດ້ໂອ້ລົມສູ້ສຶກກັບອັນເຈົ້າຂອງດິນເພິ່ນມື້ນະເນາະ ດີແລ້ວ ເພິ່ນບໍ່ເສຍເພິ່ນຂໍໂທດ ໂອ້ຍ ໃຄເນາະ ຄັນເທບນຳເພິ່ນຈີ່ກ່ອນກໍເສກໄດ້ ເອົາການເປັນປູເດ້ ເອົາ ໂອເຄ ພີ່ນ້ອງເອີຍ ດຽວຕິດຕາມເບິ່ງຕອນຂັ້ນຕອນຕອນກິນບາດນີ້ເນາະ ດຽວຊິຖ່າຍໃຫ້ພີ່ນ້ອງເບິ່ງບັນຍາກາດຕອນກິນອີກຕື່ມເນາະ ຈັ່ງໃດກໍຄລິບນີ້ຂອບພະຄຸນທາງພໍ່ຄຳສິງຫຼາຍໆ ພີ່ນ້ອງເອີຍເນາະ ຂໍໃຫ້ພໍ່ຈົ່ງມີພະລານາໄມ ຮ່າງກາຍແຂງແຮງເນາະ ອາຍຸໝັ້ນຂວັນຍືນ ທານມາສ່ຳໃດໃຫ້ໄຫຼຄືນຄືເກົ່າເດີພໍ່ເດີເນາະ ຢ່າບົກເປັນຫາດ ຢ່າຂາດເປັນວັງເນາະ ສົມດັ່ງໃຈປາດຖະໜາທຸກສິ່ງທຸກຢ່າງ ສາທຸ ໄປແລ້ວພີ່ນ້ອງ ສະບາຍດີ.